ສຳບາຍດີພີ່ນ້ອງ, ມື້ນີ້ກະຢູ່ທີ່ນ້ຳຕົກຕາດແກ້ງໜຸ່ຍ ເມືອງວັງວຽງ ແຂວງວຽງຈັນເດີທຸກຄົນເດີ. ມື້ນີ້ມີໂອກາດເນາະ ໄດ້ມາທ່ຽວທຸກຄົນ ນ້ຳຕົກຕາດແກ້ງໜຸ່ຍເນາະ. ອັນນີ້ຂ້ອຍເອງໄປຢູ່ຊ່ວງປະມານເດືອນນັ້ນເນາະ ເດືອນ 9 ເນາະທຸກຄົນເນາະ ທີ່ໄປເນາະ ປະມານເດືອນ 9. ອັນນີ້ກະມື້ທີ່ເຮົາໄປຖືວ່າແດດຮ້ອນທຸກຄົນ. ອັນນີ້ກະນັກທ່ອງທ່ຽວຖືວ່າຫຼາຍທຸກຄົນເນາະ. ສະຖານທີ່ໂຕນີ້ແມ່ນເຂົາເຈົ້າປັບປຸງໃໝ່ທຸກຄົນເນາະ, ຖືວ່າສວຍງາມທຸກຄົນເນາະ, ມີຫ້ອງນ້ຳສະອາດ, ມີບ່ອນພັກໃຫ້ກິນເຂົ້າເນາະ. ແຕ່ເສຍທີແຕ່ບ່ອນທີ່ໄປ ສັນຍານອິນເຕີເນັດມັນຍັງບໍ່ທົ່ວເຖິງນະທຸກຄົນເນາະ, ມີແຕ່ສັນຍານໂທນະທຸກຄົນເນາະ. ອິນເຕີເນັດ 4G ກໍບໍ່ໄດ້ 2G ກໍບໍ່ໄດ້ທຸກຄົນ. ອັນນີ້ກໍເປັນສະຖານທີ່ທີ່ຂຶ້ນໄປເນາະ, ມັນມີບ່ອນໃຫ້ພັກເຊົາ ນັ່ງກິນເຂົ້າເຊົາເມື່ອຍນະທຸກຄົນເນາະ, ທີ່ມັນເຮັດໄວ້ນີ້ຖືວ່າງາມຫຼາຍທຸກຄົນ. ຕອນນີ້ພວກເຮົາກໍຂຶ້ນມາແລ້ວທຸກຄົນ, ຂຶ້ນມາຮອດໄລຍະໜຶ່ງແລ້ວ ເຮົາແວະເຊົາເມື່ອຍທຸກຄົນນີ້. ມັນຈະມີບ່ອນໃຫ້ນັ່ງເນາະ, ຖືວ່າທາງຂຶ້ນໄປກໍເພິ່ນເຮັດຖືວ່າດີຫຼາຍທຸກຄົນ. ມັນກໍໄລຍະທາງຂຶ້ນໄປກໍບໍ່ໄດ້ໄກທຸກຄົນ, ກໍປະມານຢູ່ 400-500 ກິໂລປະມານນີ້. ອັນນີ້ຂ້ອຍເອງເນາະ ມື້ນັ້ນໄປຫັ້ນບໍ່ໄດ້ຕຽມພ້ອມ, ນອນຕື່ນແລ້ວເຂົາເຈົ້າຊວນມາເລີຍ. ມັນໜັກໂສ້ງ ເພາະວ່າມື້ຄືນເປັນມື້ ແລ້ວກໍມື້ອັນງານບຸນເນາະ, ເຮົາໄປຫຼິ້ນບຸນແລ້ວຕື່ນເຊົ້າມາ ແລ້ວກໍພໍດີແຟນເຮົາຊວນມາເລີຍ, ແລ້ວເຮົາກໍ ແຟນເຮົາຂີ່ລົດໃຫຍ່ມາ ແລ້ວເຮົາກໍຂີ່ລົດຈັກນຳມາເລີຍ. ເບິ່ງເຮົາໃສ່ເກີບມາ ຍ່າງປ່າ ເປ້ເຄື່ອງມາ ນຸ່ງໂສ້ງມາ ບໍ່ມີສັນຍານເລີຍ. ບໍ່ມີ ເບິ່ງຖືວ່າ ໂອ້ຍ 2 ຫຼັກບໍ່ມີສັນຍານເລີຍ. ຂີ່ລົດຈັກເນາະທຸກຄົນເນາະ, ບໍ່ແມ່ນ ມັນກໍແບບຊີ້ແຫຼະ ໜັກໆ ແບບຊີ້ແຫຼະ ມາພັດຍ່າງຜ່ານ້ຳມາທຸກຄົນ ເຫັນບໍ່ ດຶງໂສ້ງຂຶ້ນໄປນຳ. ເອີຍ ນີ້ແຫຼະ ນີ້ແຫຼະ ແອດມິນເອງ ເພິ່ນກໍທັກທາຍ ໃຜເຫັນຢູ່ໃສກໍເຈີໜ້າຕຳຕາເນາະ, ບໍ່ແມ່ນຖາມເປັນໃດ ເຈີໜ້າຕຳຕາ ທັກທາຍສະບາຍດີກັນເນາະທຸກຄົນ, ສະບາຍໆເນາະ ບໍ່ໄດ້ຂີ້ຄຸຍເນາະທຸກຄົນເນາະ. ມີຫຍັງກໍຮັກແພງກັນ ໂອ້ລົມກັນເດີ ຄືພີ່ຄືນ້ອງກັນເນາະ. ບໍ່ວ່າແຕ່ຢູ່ໃສກໍເຫັນກັນແລ້ວຄອມເມັນມາທັກທາຍເນາະ, ເພາະວ່າຄລິບເມື່ອກີ້ກໍໄປທ່ຽວໃຕ້ມາເນາະທຸກຄົນ. ວັນນີ້ເຮົາກໍຮ້ອນແຮງເນາະທຸກຄົນເນາະ, ເຮົາຍ່າງມາໄລຍະໜຶ່ງຖືວ່າຮ້ອນ ກໍຫຼາຍຄົນກໍຫອບແລ້ວທຸກຄົນ, ເພາະວ່າເຮົາ ມື້ຄືນນີ້ເຮົາກໍມີການເຈັບໜ້ອຍໜຶ່ງເນາະທຸກຄົນເນາະ, ເມົາ ແລ້ວຕື່ນເຊົ້າມາຍ່າງໄປຫຼິ້ນຕາດ. ອັນນີ້ກໍສະພາບເສັ້ນທາງຂຶ້ນມາເນາະ, ມີກົກໄມ້ໃຫຍ່ເນາະທຸກຄົນເນາະ. ແຕ່ລະບ່ອນເນາະ ເພິ່ນຈະເທຂີ້ຫີນແບບນີ້ເນາະ, ຈະມີຕັ່ງໃຫ້ນັ່ງ. ວິວທຳມະຊາດກໍຖືວ່າງາມຫຼາຍທຸກຄົນ, ວິວຂ້າງທາງເນາະ. ກໍເສຍທີແຕ່ບໍ່ມີສັນຍານອິນເຕີເນັດນັ້ນແຫຼະ, ໂຕນີ້ຂໍ້ເສຍ. ດົນໄປເພິ່ນກໍໜ້າຈະແກ້ແຫຼະ, ເພາະວ່າຊ່ວງທີ່ຂ້ອຍໄປຫັ້ນຈະເປັນຊ່ວງ ຍ່າງຂຶ້ນບໍ່ຮອດ 500 ແມັດຫັ້ນບໍ? ເພິ່ນກຳລັງເລີ່ມເປີດນ້ຳຕົກຕາດ ເຈົ້າຍັງເມື່ອຍແລ້ວ ກໍເລີຍໄປຫັ້ນນະ. ຊິໄປ ເຂົາເຈົ້າກໍພາກັນນິຍົມກັນໄປເນາະ. ອັນນີ້ກໍ ຕັດສາວາ ທີມງານເນາະ ທີມງານທີ່ໄປນຳກັນ ເຂົາເຈົ້າກໍຕຽມຊຸດມາຢ່າງດີເນາະ, ຍ່າງປ່າບັດໂຕເອງວ່າຊັ້ນ. ໃສ່ຊຸດອີ່ຫຍັງ ເຂົາກໍບອກເດ້ ຜູ້ໃດທີ່ເຄີຍຍ່າງປ່າມາ ບໍ່ຫຼາຍທຸກຄົນ. ອັນນີ້ກໍຕັດມາເນາະ ອັນນີ້ກໍຜູ້ສາວເນາະ ຜູ້ສາວ ແລ້ວກໍອັນນີ້ກໍເພື່ອນເຮົາເນາະທຸກຄົນເນາະ ເພື່ອນເຮົາ. ທຳມະຊາດໄປຖືວ່າອາກາດເຢັນທຸກຄົນ, ປ່າໄມ້ຕົ້ນໄມ້ໃຫຍ່ເນາະ ຖືວ່າອາກາດຄ່ອນຂ້າງດີຫຼາຍ. ເດັກນ້ອຍຜູ້ໃຫຍ່ເນາະ ຂຶ້ນໄປໄດ້ໝົດ ຜູ້ເຖົ້າຜູ້ແກ່ເນາະທຸກຄົນເນາະ ສາມາດຂຶ້ນມາໄດ້ ເພາະວ່າເສັ້ນທາງທີ່ຂຶ້ນມານະ ປ່າແປກ ມັນບໍ່ໄດ້ໄກນະທຸກຄົນ ມັນບໍ່ໄດ້ໄກເອົາແທ້ວ່າເນາະ. ຂຶ້ນມາໄລຍະໃດໄລຍະໜຶ່ງ ເຮົາກໍມີບ່ອນພັກເນາະ ບໍ່ຕ້ອງຢ້ານວ່າມັນຊິເມື່ອຍເນາະ. ນີ້ແຫຼະ ອັນ ໄມ້ອັນນັ້ນນະ ແຕ່ໄມ້ແຮ້ ຣີວິວທາງມານີ້ ທາງນີ້ຫັ້ນ ມັນຈະມາທາງບ້ານນາດ້ວງເດີທຸກຄົນເດີ ບ້ານນາດ້ວງເນາະ ຂີ່ເຂົ້າມາເລີຍ ກໍບໍ່ໄດ້ໄກເນາະທຸກຄົນເນາະ. ມັນຈະເປັນທາງຄອນກຣີດມາເລີຍ ແຕ່ເສຍທີເນາະ ບໍ່ໄດ້ຖ່າຍຄລິບເນາະ ບໍ່ໄດ້ຖ່າຍຄລິບເຂົ້າມາ ເພາະວ່າມັນຈະເປັນທາງຄອນກຣີດມາເລີຍນະ ບໍ່ໄດ້ຖ່າຍຄລິບມາໃຫ້ທຸກຄົນເບິ່ງຊ້ຳ ເສຍດາຍ. ເອົາໄວ້ໂອກາດໜ້າທຸກຄົນໄປ ດຽວຊິຣີວິວອັນເສັ້ນທາງເນາະທຸກຄົນເນາະ. ແຕ່ແອດຂໍເວົ້າໄດ້ເລີຍວ່າທາງເສັ້ນນີ້ເປັນທາງຄອນກຣີດໄປເລີຍ ທາງບ້ານ ຜ່ານບ້ານປະຊາຊົນກໍນ້ຳໃສໄຫຼເຢັນເນາະ ຕະຫຼອດ. ໂອ້ ໄກເຕີບຫວາ. ພູເບ້ຍໄດ້ປີນໜ້ອຍດຽວ ລົດຂຶ້ນໄປເລີຍ ຂຶ້ນ 29 ກິໂລ. ເອີ 20 ກິໂລ ບັກໂດວ່າ ຂີ່ລົດຂຶ້ນນະ. ໂອ້ ຍັງບໍ່ທັນໄດ້ກິນ ຍັງບໍ່ທັນໄດ້ແກະ. ຕອນນີ້ເຮົາກໍ ຍ່າງເຂົ້າມາເນາະ ໃກ້ຊິຮອດແລ້ວທຸກຄົນເນາະ ອີກປະມານ 100 ປາຍແມັດກໍຮອດແລ້ວ ເຫັນບໍ່? ນີ້ມາເຫັນນ້ຳຕົກແລ້ວ ເຫັນບໍ່? ເຫັນແລ້ວ ນ້ຳຕົກ ໂອ້ຍ ນ້ຳໂຄດແຮງເລີຍທຸກຄົນ ສະຖານທີ່ກໍໂຄດງາມເລີຍ ຜູ້ສາວກໍໂຄດຫຼາຍເລີຍທຸກຄົນ. ປາຍາມນີ້ກໍຂາວຈັ້ວໂລດແຫຼະ ຫຼຽວໄປຈັ່ງໃດເນາະ ເຂົາເຈົ້າໄປຫຼິ້ນນ້ຳຕົກຕາດເນາະທຸກຄົນເນາະ ຂາວຈັ້ວ. ນັກທ່ອງທ່ຽວຄົນລາວສ່ວນຫຼາຍເນາະ ສ່ວນຫຼາຍຄົນລາວຈະຫຼາຍ ເພາະວ່າ ຂຶ້ນໄປແລ້ວເມື່ອຍ ຄົນລາວນີ້ຈະມານ້ຳຕົກຕາດແກ້ງຫຍຸ້ຍນີ້ເນາະ ຕ່າງຊາດເຂົາເຈົ້າຍັງບໍ່ຮູ້ ຫຼືວ່າຄົນໄທເຂົາເຈົ້າກໍຍັງບໍ່ຮູ້ຫຼາຍເນາະທຸກຄົນເນາະ. ອັນນີ້ກໍຂໍຣີວິວເລີຍຊະ ບໍ່ມີສະປອນເຊີອີ່ຫຍັງ ກໍຂໍຣີວິວໃຫ້ເພິ່ນເລີຍຊະ ເພາະວ່າເສັ້ນທາງດີ ແລ້ວກໍມີຫ້ອງນ້ຳສະອາດ ມີສະຖານທີ່ໃຫ້ນັ່ງພັກຜ່ອນເຊົາເມື່ອຍທຸກຄົນ ແຕ່ລະບ່ອນເນາະ ເໝາະກັບໄປກາງເຕັນແຄມປິງຄືຊິຄັກເລີຍທຸກຄົນ. ແຕ່ໄວໆນີ້ກໍໜ້າຈະມີອິນເຕີເນັດແລ້ວແຫຼະ ເພາະວ່າເຂົາເຈົ້າແປງທາງຄອນກຣີດໄປແລ້ວ ເອົາໄຟຟ້າໄປຢ່າງດີນະ ມັນກໍໜ້າຈະມີສັນຍານອິນເຕີເນັດແລ້ວນະ ໄປນອນຟັງສຽງທຳມະຊາດເນາະ ນ້ຳຕົກໄຫຼທາດໆ ເຢັນສະບາຍໃຈເນາະທຸກຄົນເນາະ ໄປພັກຜ່ອນເນາະ. ອັນນີ້ກໍຍ່າງຂຶ້ນມາໃກ້ຊິຮອດແລ້ວ ຂຶ້ນໄປຂັ້ນໄດນີ້ແລ້ວກໍຮອດທຸກຄົນນະ. ອັນນີ້ກໍຜູ້ສາວທຸກຄົນເນາະ ກຳລັງຂຶ້ນໄປນີ້ ເຮົາກໍນຳກົ້ນເນາະ. ອັນນີ້ກໍພາເບິ່ງວິວເນາະ ລອບໆ ວິວລອບໆ ກໍເຈົ້າກໍເຊົາເມື່ອຍເຊົາຫຍັງຫັ້ນນະ ຂຶ້ນມາຮອດຈຸດໃດຈຸດໜຶ່ງເລີຍກໍຖ່າຍລົງໄປໃຫ້ເບິ່ງເນາະ. ເດັກນ້ອຍທີ່ວ່າຫຼາຍ ມື້ທີ່ເຮົາມາເປັນມື້ວັນເສົາທຸກຄົນ. ອັນນີ້ເຮົາກໍຂຶ້ນມາແລ້ວ ເຫັນບໍ່? ຂຶ້ນມາແລ້ວ ມາແລ້ວເອີຍ ນ້ຳຕົກຕາດແກ້ງຫຍຸ້ຍທຸກຄົນເນາະ. ໂອ້ຍ ງາມໆໆ ນະ ຫຼຽວໄປຈັ່ງໃດກໍມີແຕ່ຄົນງາມໆເນາະ ຖ່າຍຮູບເຊລຟີເຕັມ. ຍາພໍ່ຜ້າເຫຼືອງກໍມາທຸກຄົນເນາະ ພະກໍຢາກມາທ່ຽວເນາະທຸກຄົນເນາະ. ອັນນີ້ກໍຄົນລາວເຕັມເລີຍທຸກຄົນເນາະ. ເອົາ ຜູ້ໃດຮູ້ຄົນໄທກໍຊັກຊວນເລີຍເດີທຸກຄົນເດີ ຊັກຊວນລອງໄປທ່ຽວເບິ່ງທຸກຄົນ. ເສັ້ນທາງດີ ມີເຊເວັ່ນທຸກຄົນ. ເຮົາມີໄຮໄລໃຫ້ເບິ່ງນະທຸກຄົນເນາະ. ອັນນີ້ກໍແຟນຂ້ອຍເອງທຸກຄົນ ເຫັນບໍ່? ເຮັດຊັອດເລີຍ. ເພິ່ນເຫັນນ້ຳຕົກບໍ່ໄດ້ ເພິ່ນຫ້າວ ເພິ່ນຍ່າງໄປເນາະ ເພິ່ນບໍ່ເບິ່ງວ່າສະຖານທີ່ນີ້ມັນ ເວລາຝົນຕົກມັນຈະມີລະອອງນ້ຳມາເນາະ ມັນຈະເກີດໄຄເນາະ ມັນຈະຊຸ່ມເນາະ. ເພິ່ນກໍຍ່າງລຸຍໆໆໄປໃສ່ນ້ຳ ແລ້ວເພິ່ນກໍຜະລຶດເລີຍທຸກຄົນ ຜະລຶດ ເນົ່າເໝືອນກັນ ເນົ່າ ຖືວ່າໄປຊ່ວຍແລ້ວທຸກຄົນ ນ້ຳລະອອງອະ ປົດເຄື່ອງປົດຫຍັງໄປຊ່ວຍເພິ່ນແຫຼະ ເນົ່າໜ້ອຍໜຶ່ງ ບໍ່ລຸກອີກໄດ້ນະ ຍັງນັ່ງຢູ່ຫັ້ນ ຂາເນົ່າໝົດເລີຍ. ມື້ນັ້ນກໍບໍ່ເຈັບຫຼາຍ ເພິ່ນກໍໄປຂັບບັກກີ້ຕໍ່ມານະ. ຖືວ່າອັນນີ້ກໍເປັນສີສັນເນາະ ຂອງນ້ຳຕົກຕາດ. ຖ້າຜູ້ໃດຂຶ້ນມາຕ້ອງມາຮອດຈຸດນີ້ເນາະ ຕ້ອງມາອາບນ້ຳຢູ່ນີ້ເນາະ ມັນຈະຊື່ນໃຈເນາະ ເວລາທີ່ເຮົາເມື່ອຍເນາະ ມັນຈະຊື່ນໃຈ. ອັນນີ້ກໍເລີ່ມມີອາຍໝອກເຂົ້າມາແລ້ວທຸກຄົນ ອາຍໝອກເຂົ້າມາແລ້ວກໍ ຖ້າເຮົາຢູ່ດົນນີ້ ໂທລະສັບເຮົາ ຫຼືວ່າກ້ອງເຮົານີ້ ມັນຈະມົວທຸກຄົນ. ອັນນີ້ກໍໃຫ້ເພື່ອນເຮົາຈັບນະທຸກຄົນເນາະ ໃຫ້ເພື່ອນເຮົາຈັບ. ນີ້ກໍຄົນກໍຫຼາຍນະທຸກຄົນເນາະ. ຖ່າຍຄລິບຕໍ່ ເຊລຟີຕໍ່. ມື່ນຂະໜາດ ເຈົ້າລະວັງເດີ ມື່ນໆ ລະວັງເດີ ເອົາໂທລະສັບໄວ້ນຳເຮົາ.